ສະບາຍດີ, ມື້ນີ້ເຮົາຈະມາສີດເຂົ້າເນາະ, ສີດປຸຍ ສີດປຸຍໝາກດົກ, ສີດເຂົ້ານາ, ເຂົ້ານາກຳລັງງາມເນາະ. ວິທີປະສົມກໍບໍ່ຍາກພີ່ນ້ອງເອີຍ. ນີ້ ນ້ຳໜຶ່ງຖັງຕໍ່ແຄບຊູນໜຶ່ງເມັດ ນີ້ ນີ້ເນາະ, ເອົາສົ່ງໄປເລີຍນີ້. ນີ້ ນ້ຳໜຶ່ງຖັງກະບໍ່ຫຼາຍດອກ, ນ້ຳກໍປະມານ 20 ລິດ ນີ້ ຕໍ່ໜຶ່ງເມັດນະ. ນີ້ພີ່ນ້ອງ ນີ້ ເຂົາກໍຂຽນບອກໃຫ້ເດ້ຢູ່ນີ້. ຫຼັງຈາກເຮົາໃສ່ແລ້ວ ເຮົາກໍສັ່ນໆໆນະ, ສັ່ນຂະເຍົາໃຫ້ຢາແຕກ. ນ້ຳ 20 ລິດ ຈະຮັບໄປສີດເລີຍພີ່ນ້ອງເອີຍ. ໂອ້ ຄຸ້ມດີຂະໜາດພີ່ນ້ອງ. ອັນນີ້ມັນເປັນຈັກລຸ້ນເຕົາສີດ ລຸ້ນຈັກນີ້ນະ, ໃສ່ນ້ຳມັນ ປະສົມສອງທີ. ນ້ຳມັນນີ້ບໍ່ເປືອງປານໃດພີ່ນ້ອງ. ໂອ້ ຄຸ້ມດີຂະໜາດ. ເວລາເຮົາສີດ ເຮົາຈະສີດຕອນມີແສງແດດ ຍາມແລງເນາະ 2 ໂມງຂຶ້ນໄປ ຮອດຕາເວັນຈະຕົກພຸ້ນແຫຼະ. ໝົດແສງແດດເຮົາກໍພໍພັກຜ່ອນ ບໍ່ຕ້ອງສີດເນາະ, ສີດຕອນມັນມີແສງແດດ. ຄຸ້ມດີຂະໜາດ ໄປໄກອີກເນາະ. ລຸ້ນນີ້ແມ່ນບໍ່ໄດ້ລົງໄຮ່ນາເລີຍ, ລຸ້ນນີ້ຢູ່ຄັນນາສີດໄປເລີຍ. ມັນຈະພຸ່ງໄປໄກ, ເຮົາມີໄລຍະຕົວປັບ ຢູ່ໃນການສີດນະເນາະ, ປັບຈອມ ປັບພຸ່ງ ໄດ້ເບິດເນາະ. ນີ້ປັບຈອມໄປໄກ. ສີດຊ່ວງແລງໆເນາະ ມີແສງແດດຕົງນີ້ນະ ໂອ້ ພໍດີຄັກເນາະ. ຖ້າບໍ່ຝົນຕົກນະ ສຸດຍອດເລີຍ. ດຽວກໍແລ້ວໄຮ່ເນາະ, ເຮົາບໍ່ໄດ້ລົງຄັນນາໄຮ່ນາເດ້, ເຮົາຢູ່ແຕ່ຄັນນາສີດສະບາຍ, ບໍ່ໄດ້ລົງນ້ຳ, ມັນກໍໄວອີກໜ້ອຍໜຶ່ງ. ເວລາເຮົາລົງກາງນາ ເຮົາຢ້ານຢຽບເຂົ້າເນາະ, ເວລາເຮົາສີດ, ອັນນີ້ມັນສະບາຍຢູ່ຄັນເລີຍ. ນີ້ຄືຊິເປັນໝາກດົກພີ່ນ້ອງ. ໂອ້ ໄດ້ຜົນເດ້, ໝາກດົກດີ, ເຂົ້າກໍງາມ, ຍອດເລີຍ. ບັນຍາກາດກະດີຍາມແລງໆນີ້ນະ, ແດດກໍບໍ່ໄດ້ຮ້ອນປານໃດ. ໂອ້ ເຂົ້າກໍກຳລັງງາມ, ໃບກຳລັງຂຽວງາມເລີຍ.